ແມ່ວ່າມີອາການເລືອດອອກຢູ່ໃນລຳຄໍ ກໍເລີຍໃຫ້ລູກເຂີຍພາໄປຫາໝໍ. ມື້ນີ້ຊິມາເລົ່າສູ່ຟັງເນາະ ຫຼັງຈາກທີ່ແມ່ຫວາເພິ່ນໄປຫາໝໍແລ້ວ ວ່າອາການເປັນແນວໃດພີ່ນ້ອງ. ແຕ່ວ່າຕອນນີ້ຫາ ແມ່ຫວາເພິ່ນຊວນນ້ອງໂຕກຽວໄປເອົາໝາກຂາມ ເພາະວ່າເພິ່ນຢາກກິນໝາກຂາມພີ່ນ້ອງ. ໂຕທີ່ຊື້ມາພັດມັນຫວານເກີນ ມັນຫວານໂພດເນາະ. ເພິ່ນຢາກກິນໂຕທີ່ມັນປ່ຽວໆຫວານໆນະພີ່ນ້ອງ ເພິ່ນກິນໄດ້ເນາະ. ຖ້າຫວານເກີນໄປ ແມ່ຫວາເພິ່ນກໍກິນບໍ່ໄດ້ພີ່ນ້ອງ. ກໍເລີຍວ່າຊິໄປເອົາໝາກຂາມ ແມ່ເພິ່ນກໍຊິໄປນຳ ເພາະວ່ານ້ອງໂຕກຽວບໍ່ມີໝູ່ໄປພີ່ນ້ອງ ຢ້ານແບບວ່າເປັນຫັ້ນເປັນນີ້ເນາະ ບໍ່ມີຄົນເຫັນເພິ່ນວ່າ. ກໍເລີຍວ່າຊິໄປເອົາໝາກຂາມໃຫ້ແມ່ຫັ້ນແຫຼະພີ່ນ້ອງ. ມື້ນີ້ໄປກະນາງໂສນກັບອັງເປົານີ້ກໍໄປນຳເດ້ພີ່ນ້ອງ. ມື້ນີ້ເປົາບໍ່ໄດ້ຂາດເລີຍ ໄປນຳຕະຫຼອດ ໄປໃສກໍໄດ້. ມາແລ້ວພີ່ນ້ອງ ແມ່ຫວາ ແມ່ຫວາມາແລ້ວພີ່ນ້ອງ. ໄປ ຍ່າງອັງເປົານຳໜ້າເລີຍ ໄປເລີຍລູກ. ພຸ້ນ ລົມເນາະ ມື້ນີ້ກໍໄດ້ ລົມ ອາກາດດີ. ປ້າ ໜໍ່ໄມ້ພີ່ນ້ອງ ພີ່ນ້ອງ ໜໍ່ໄມ້ນີ້ ພໍໄດ້ແກງໄດ້ນີ້ຫາແມ່ ເອົາມືແກງເນາະ ມື້ອື່ນເນາະ. ປ້າ ພີ່ນ້ອງ ເດ ແໜງເພິ່ນກໍມີຢູ່ ແຖວເທິງພຸ້ນກໍມີ. ພໍໄດ້ແກງໄດ້ນີ້ຫາ. ອັງເປົາພ້ອມຂະໜາດເລີຍ ພ້ອມກວ່າໝູ່. ໝາກເມົາພີ່ນ້ອງ ນີ້ ປ້າ ເຕັມຕົ້ນເລີຍ. ຕົ້ນນີ້ຖືວ່າແຊບແລ້ວກໍຫວານເນາະ ນີ້ ດົກຂະໜາດ ປ້າດ ເຕັມເລີຍ. ມາເຖິງແລ້ວພີ່ນ້ອງ ນີ້ຄືມະຂາມ ໜ່ວຍໃຫຍ່ໆ. ອຸ້ຍ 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 ງົວເຕັມເລີຍພີ່ນ້ອງ. ຍາມແລງງົວເພິ່ນເຂົ້າແລງເນາະ. ອຸ້ຍ ອັງເປົາງົວໄລ່ບໍ? ດົກແຮງພີ່ນ້ອງ ເບິ່ງນີ້ ປ້າ ສະອອນເດ້ພີ່ນ້ອງ. ສົ້ມໆຫວານໆເນາະ ເອົາໄປເຮັດມະຂາມປຽກ ເອົາໄປກິນກັບເຂົ້າ. ແມ່ຫວາເພິ່ນມັກຄືຫຍັງນີ້ພີ່ນ້ອງ ໜ່ວຍໃຫຍ່ຄັກ. ນີ້ ມີຄົນໜຶ່ງນະຄະ ງ່ວງນອນແລ້ວຄ່ະ ຫາວນອນງາບໆ. ໄດ້ຫຼາຍເຕີບພີ່ນ້ອງ ເກືອບເຕັມກະຕ່າ. ນີ້ ໜ່ວຍໃຫຍ່ຂະໜາດເລີຍ. ຜູ້ ອັງເປົາກໍຢາກເມືອແລ້ວ. ຜູ້ ເດ້ພີ່ນ້ອງ ແມ່ຫວາຍ່າງກໍໄດ້ລໍເພິ່ນ ຖ້າເພິ່ນເນາະ ເພາະວ່າເພິ່ນຍ່າງຍາກ. ສະບາຍດີ. ມາແຕ່ໄປເອົາມະຂາມກັບແມ່ຫວາພີ່ນ້ອງ ພໍດີໄດ້ເຕັມກະຕ່າໜຶ່ງ ເອົາມາໄວ້ອັນກິນກັບເຂົ້າ ແລ້ວກໍເອົາໄວ້ເຮັດມະຂາມປຽກພີ່ນ້ອງ. ໜ່ວຍມັນດຳໆຄັກເນາະແມ່ເນາະ. ນີ້ພີ່ນ້ອງ ປ່ຽວໆຫວານໆແຊບໆ ນີ້ ມັນດຳຄັກ. ເຮັດມະຂາມປຽກຕຳໝ້ຽງ ໂອ້ຍ ແຊບແລ້ວນີ້ຫາ. ເພິ່ນຮັບຊື້ກະໂລລະ 6000 ກີບເນາະແມ່ເນາະ. 7000 7000 ກີບເນາະ. ແມ່ເພິ່ນວ່າແກະໄວ້ກິນ ເພິ່ນນະຊິແກະໄວ້ກິນກັບເຂົ້າ ແກະໃສ່ກະປຸກໄວ້ເລີຍ. ໂອ້ຍ ລືມເອົາກະປຸກໜຶ່ງອອກມາອີກ. ເອົາແມ່ ເຈົ້າໃສ່ໂລດກະປຸກນີ້ຫາ. ກະປຸກລ້າງ. ນີ້ ເອົາ ເຈົ້າໃສ່ໂລດນີ້ ໄວ້ກິນເຈົ້ານະ. ແກະແບບນີ້ໄວ້ແລ້ວກະເປີດອອກມາກິນໂລດສະບາຍ ແມ່ວ່ານະ ເນາະແມ່. ສ່ວນເຮົາຊິແກະໄວ້ອັນ ໃສ່ຕຳໝ້ຽງ ໄວ້ໃສ່ຕົ້ມຍຳ. ມະຂາມມັນບໍ່ຈະຄັກປານໃດໄດ໋ປີນີ້. ແມ່ນ. ແມ່ນ. ແຕ່ວ່າຕົ້ນນີ້ຄັກເນາະ ມັນດຳຄັກພີ່ນ້ອງ. ເບິດຕົ້ນຫາ ເບິດເຫງົ້ານະຫາ ມີສອງຕົ້ນພີ່ນ້ອງ ສອງງ່ານະຫວານ ອີກສອງງ່ານະສົ້ມ. ມີໃນໜຶ່ງກົກໜຶ່ງຫະ ແຕ່ຫັ້ນກໍສົ້ມ. ບໍ່? ມີໃນໜຶ່ງກົກໜຶ່ງຫະ. ເຮົາວ່າ ເຂົາພັງລົງສອງ ມັນມີສອງສາມໃນພຸ້ນ. ສົ້ມກັບຫວານ. ແມ່ນ. ແລ້ວມັນລະຫວານໃນໜຶ່ງ ມັນເກີດ ຫວານໃນໜຶ່ງ ໃນໜຶ່ງສົ້ມ ໃນໜຶ່ງປ່ຽວ. ດຳຄັກຂະໜາດເລີຍ. ແມ່ຫວາໄປຫາໝໍເປັນແນວໃດນໍພີ່ນ້ອງ? ໄປຫາໝໍກໍໄດ້ຢາມາກິນ. ແມ່ຫວາໄປຫາໝໍພີ່ນ້ອງ ມາຟັງນຳກັນວ່າໝໍເພິ່ນວ່າເປັນແນວໃດ ແມ່ຫວາເນາະ. ເພິ່ນກະຄືຊິບໍ່ສະບາຍແຮງໃນຕົນໂຕເພິ່ນແຫຼະ ແມ່ຫວາຈັ່ງໃຫ້ລູກເຂີຍພາໄປຫາໝໍພີ່ນ້ອງ ມື້ວານນີ້ເນາະ. ແລ້ວກະເຮົາກະຍາກບຸນ ເຮັດພາຄອກພາເຂົ້າເນາະພີ່ນ້ອງ ແມ່ເພິ່ນກໍເລີຍໃຫ້ລູກເຂີຍພາໄປ. ຍ່າງໄດ້ຢູ່ ແລ້ວລູກເຂີຍພາໄປ. ລູກເຂີຍພາໄປ ເປັນແນວໃດບັດນີ້? ໃຫ້ລູກເຮັດທຳບຸນນຳບ້ານນຳເມືອງ ແລ້ວແມ່ລະໄປກວດມື້ວານນີ້ ມັນຢູ່ບໍ່ສະບາຍໃນຊີ້ນໃນໜັງ ໄປກວດແລ້ວກະຮູ້ຈັກຢູ່ວ່າເປັນຫັ້ນເປັນນີ້ຫັ້ນລະ ກະເສຍທັງຄ່າກວດຄ່າຫຍັງກະ 3 ລ້ານ. 3 ລ້ານ. ເສຍ 5 ລ້ານ. ປະມານ 5,000 ບາດພີ່ນ້ອງ. ແຕ່ວ່າເພິ່ນກວດລະອຽດເນາະແມ່ເນາະ ກວດເບິດທຸກຢ່າງເລີຍ ເບິດຕົນເບິດໂຕແມ່ຫວາ. ຕັບ ກວດເບິ່ງປອດ ກວດເບິ່ງຂະຫຼັງ ຂະຫຼັງກໍຍັງໜ່ວຍດຽວຄືເກົ່າ. ແລ້ວກໍກວດເບິ່ງເອັກຊະເຣ ອັນກະດູກເນາະ ເບິ່ງກະດູກ ກະດູກຫັກ ເພາະວ່າຫັກນີ້ ເອິກນີ້ກໍເຫັນພີ່ນ້ອງເພິ່ນ ແມ່ບໍ່ໄດ້ເລົ່າສູ່ຟັງເດ້. ໝ່ອງນີ້ກໍຫັກນີ້ ຊ່ວງນີ້ກໍຫັກນີ້ ແອວນີ້ກໍຫັກ ຂາກໍຫັກ ແມ່ຫວາຂ້າງຊ້າຍນີ້ຫັກເບິດເລີຍ. ໝໍເພິ່ນເອັກຊະເຣອອກມາ ແຂ້ງ ແຂ້ງນີ້ແຫຼະ ນີ້ໆ ແຕ່ຄົນໄທເພິ່ນເອີ້ນຂາໄດ້ແມ່. ທ່ອນນີ້ແຂ້ງ ທ່ອນນີ້ ທ່ອນນີ້ ນີ້ນະພີ່ນ້ອງ ບີແຂ້ງນີ້ ນີ້ແຖວແຂ້ງ ແຂ້ງລົງໄປນີ້ ຫົວເຂົ່າລົງໄປຫາເທົ້ານີ້ແຫຼະ ຫັກ ຂ້າງຊ້າຍນີ້ຫັກເບິດເລີຍເພິ່ນເວົ້າ ແລະບໍ່ແຂງແຮງຂ້າງຊ້າຍນະ ມີແຕ່ຂ້າງຂວາທີ່ວ່າຍັງອັນໃຊ້ງານໄດ້. ເພິ່ນບໍ່ໄດ້ວ່າໄດ້ຫັກເບິດເລີຍ ເຮົາແມ່ບໍ່ໄດ້ບອກ ເພິ່ນເວົ້າວ່າຂ້າງນີ້ ມັນບໍ່ແຂງແຮງ ກໍເພິ່ນຊິເຫັນແຫຼະກະດູກເຈົ້າຫັກ ເອັກຊະເຣເບິ່ງກະດູກ ມີແຕ່ແຂງແຮງເບື້ອງຂວານີ້. ແມ່ຫວາກໍບໍ່ໄດ້ແຂງແຮງແຕ່ໃດມາພີ່ນ້ອງ. ໄດ້ລູກມາກໍໄດ້ຍ້ອນວ່າເທວະດາລ້ຽງຊ່ອຍ. ໂອ້ຍ ເກືອບຕາຍກໍຫຼາຍເທື່ອພີ່ນ້ອງ ເພື່ອຊິໃຫຍ່ມາ. ບໍ່ກຸ້ມລູກຫັ້ນແຫຼະ ຮອດຄູ່ມື້ນີ້. ຄັນບຸນບໍ່ມີແລ້ວແມ່ນ ຄັນບຸນບໍ່ມີແລ້ວແມ່ນບໍ່ໃຫຍ່ພີ່ນ້ອງ. ຄຸນພະຮັກສາ ເທວະດາຄຸ້ມຄອງນຳໄປ ລູກກໍເກືອບຕົກນ້ຳຕົກໃນ ໄປຫາຢູ່ຫາກິນພີ່ນ້ອງເອີຍ. ຕົກນ້ຳເກືອບຕາຍກໍບໍ່ຕາຍພີ່ນ້ອງ. ມີເທວະດາລ້ຽງຊ່ອຍເນາະ ມີຄຸນພະຮັກສາ ຈັກວ່ານີ້ລະ ຕົກນ້ຳຕົກໃນ ເກືອບນະ ບາດໃດກໍໄດ້ ແມ່ນລະບໍ່? ເກືອບຕາຍບໍ່ຕາຍຈັກເທື່ອ ຕົກນ້ຳຫຼາຍເທື່ອເດ້ພີ່ນ້ອງ ເບິ່ງເອົາໃຫ້. ສະຫຼຸບແລ້ວເນາະ ອັນທີ່ເປັນໜັກໆເລີຍກໍຄືແມ່ຫວານະ ເປັນໜິ້ວໃນໄຕຫັ້ນແຫຼະພີ່ນ້ອງ ແມ່ຫວາເນາະ ທີ່ວ່າໄປກວດນີ້. ໄປກວດແລ້ວເປັນ ເພິ່ນເອົາຢາໃຫ້ ລູກທິບລູກຊຸກກໍເວົ້າແລ້ວ ເບິ່ງ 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 ເພິ່ນເອົາຢາໃຫ້ ຢາສະຫຼາຍໜິ້ວພີ່ນ້ອງ ແລ້ວກະມີຢາອີ່ຫຍັງຫຼາຍຢ່າງແຫຼະ ເພິ່ນເອົາໃຫ້ນະ. ໂອ້ ພະຍາດໃນກະໂຕນີ້ແຫຼະ. ເພິ່ນເວົ້າວ່າຖ້າບໍ່ໄປຫາໝໍນີ້ແມ່ນອີ່ຫຍັງຂຶ້ນກໍແມ່ ເພິ່ນເວົ້ານະ ອີ່ຫຍັງຂຶ້ນສູງ. ທາດເກືອແຮ່ບໍ? ທາດເກືອແຮ່ຂຶ້ນສູງພີ່ນ້ອງ ແມ່ຫວາເພິ່ນເວົ້າ ໝໍເພິ່ນເວົ້າຕົງໆ ໂຮງໝໍອັນລາວຫວຽດເນາະ ເປັນໂຮງໝໍແບບຄລີນິກຫັ້ນນະພີ່ນ້ອງ. ເວົ້າຕົງຂະໜາດເລີຍ. ກໍປະມານວ່າທາດເກືອແຮ່ກໍຄ້າຍໆແບບວ່າມັນເຈັບແຮງຫັ້ນນະພີ່ນ້ອງ ເຈັບແຮງ ແລ້ວຖ້າບໍ່ໄປຫາໝໍນີ້ ອາການຊິໜັກ ໝໍເພິ່ນວ່າພີ່ນ້ອງ. ຊັອກຕາຍ ເພິ່ນ ອາດຈະຊັອກ ເພິ່ນເວົ້າຫັ້ນນະ. ແມ່ ຕອນທີ່ເຈົ້າຢາກໃຫ້ພາໄປຫາໝໍຫັ້ນນະ ມີເລືອດອອກເນາະ ກາງຄືນແຫຼະ ເລືອດອອກມາໃນຄໍນີ້ພີ່ນ້ອງ ເປັນລິ້ມເລືອດເປັນກ້ອນເລີຍອອກມາ ນອນຢູ່ແລ້ວຮູ້ສຶກຄືອີ່ຫຍັງອອກມາໃນຄໍ ແມ່ຫວາເພິ່ນເວົ້າຫັ້ນນະ ອອກມາຫຼາຍເຕີບເດ້ພີ່ນ້ອງ. ກໍເລີຍໄປກວດ ແລ້ວເພິ່ນວ່າບໍ່ໄດ້ເປັນຫຍັງ ເລືອດໂຕນີ້ຄ້າຍໆເລືອດກຳເດົາ ຄ້າຍໆເລືອດດັງອອກພີ່ນ້ອງ ແລະມັນບໍ່ອອກທາງດັງ ເພາະວ່າເຮົານອນຢູ່ພີ່ນ້ອງ ເພິ່ນເວົ້າແນວນີ້ ປະມານນັ້ນແຫຼະ. ຜູ້ເຖົ້າກໍມີອັນຫຼາຍໂລກແຊກຊ້ອນເພິ່ນວ່າ. ເມື່ອວານບໍ່ຢາກໄປຜ່າ. ແມ່ຫວາກະກິນຢາໄປເບິ່ງກ່ອນເພິ່ນວ່າພີ່ນ້ອງ ແຕ່ວ່າເວົ້າເຖິງຄວາມເຈັບກະເຈັບເວລາລຸກ ເຈັບແອວ ຫຼືວ່າເຈັບ ໝາກໄຂ່ຫຼັງເຈັບນິ້ວຫັ້ນແຫຼະພີ່ນ້ອງ. ຕອນລຸກເພິ່ນວ່າເຈັບແຮງ ຄັນນອນຫຼັບລົງໄປແລ້ວກໍຄືໄຄຢູ່ ຕອນລຸກກັບຕອນເຮົາປ່ຽນທ່າທາງແບບນີ້ຫັ້ນນະພີ່ນ້ອງ ແບບເຮົາເຮັດນັ້ນເຮັດນີ້ແບບນີ້ຫັ້ນນະ ເຈັບເພິ່ນວ່າ. ກິນຢາຈັກມື້ສອງມື້ໄປ. ກິນຢາໄປເບິ່ງກ່ອນ ເພິ່ນໃຫ້ຢາສະຫຼາຍນິ້ວເນາະພີ່ນ້ອງ. ເອົາພີ່ນ້ອງ ສຳລັບຄລິບນີ້ເນາະ ນ້ອງໂຕກຽວກໍຊິໄດ້ຈົບໄປພຽງເທົ່ານີ້ ໄປເຮັດຢູ່ເຮັດກິນໃຫ້ແມ່ເພິ່ນກິນກ່ອນພີ່ນ້ອງ. ຝາກພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ສະບາຍດີ ບາຍບາຍ. ສະບາຍດີ.